ປັນອີ່ຫຍັງແຂກ? ປ້າ ຍັງອີກ 2 ມື້ຊິຮອດວັນວາເລນທາຍອະ ເຮົາຍັງບໍ່ມີແຟນປານນີ້. ໂອ້ຍ ຄິດວ່າເລື່ອງໃດ ອັນຢາກມີແຟນກັບວາເລນທາຍນີ້. ເອີ ເຮົາກໍຢາກໄດ້ຂອງຂົງຂອງຂວັນ ດອກມົງດອກໄມ້ ເບິ່ງດູນີ້ ເຂົາໃຫ້ກັນເຕັມເຟສ. ໂອ້ຍ ມັນຊິເປັນຍາກອີ່ຫຍັງ? ເອື້ອຍມີວັດໜຶ່ງແນະນຳ ທີ່ໄປຂໍຄວາມຮັກແລ້ວສົມຫວັງເລີຍ. ວັດໃດ? ຢາກໄປບໍ່? ຢາກໄປ. ດຽວເອື້ອຍພາໄປ. ໄປ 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 ໄປ. ເຮລໂລ ສະບາຍດີ. ດຽວມື້ນີ້ຊິພາແຂກມາຂໍຄວາມຮັກຈາກແມ່ທັບທິມເດີ. ເມື່ອມາຮອດວັດແລ້ວ ຖ້າເຮົາບໍ່ໄດ້ກຽມຫຍັງມາ ກໍສາມາດມາຊື້ຢູ່ວັດໄດ້. ເຄື່ອງທີ່ຈະໄປໄຫວ້ພະແມ່ທັບທິມ ແມ່ນມີດອກໄມ້ ຫຼື ໝາກໄມ້ ແລະ ທູບສາມດອກ. ຕາມຄວາມເຊື່ອຂອງທາງຈີນ, ພະແມ່ທັບທິມແມ່ນມີພະລັງເລື່ອງຄວາມເມດຕາມະຫານິຍົມ, ຊ່ວຍຄົນໂສດໃຫ້ພົບກັບຄູ່ຄອງທີ່ດີ, ດຶງດູດຄົນດີໆເຂົ້າມາໃນຊີວິດ. ສຳລັບໃຜທີ່ມີຄູ່ແລ້ວ ກໍຊ່ວຍໃຫ້ຄູ່ຮັກມີແຕ່ຄວາມຜາສຸກ ຮັກແພງກັນຍິ່ງຂຶ້ນ. ເມື່ອເຮົາຊື້ເຄື່ອງໄຫວ້ເປັນທີ່ຮຽບຮ້ອຍແລ້ວ, ເຮົາກໍຍ່າງຂຶ້ນໄປຊັ້ນສອງ, ຍ່າງເຂົ້າໄປຊື່ໆ, ດ້ານຊ້າຍມືກໍຈະເຈີພະແມ່ທັບທິມ. ເຮົາໄຕ້ທູບ ແລະ ເຂົ້າໄປຂໍພອນ, ເວົ້າຊື່, ນາມສະກຸນ ແລະ ສິ່ງທີ່ເຮົາປາດຖະໜາ, ວາງດອກໄມ້, ປັກທູບ ກໍຖືວ່າສຳເລັດພິທີແລ້ວ. ປະຫວັດຂອງວັນແຫ່ງຄວາມຮັກ 14 ກຸມພາ ມີຕົ້ນກຳເນີດມາຈາກນັກບວດໃນສະໄໝໂຣມັນ ຊື່ວ່າວາເລນທາຍ ທີ່ຖືກປະຫານຊີວິດຍ້ອນລາວລັກແຕ່ງງານກັບຄົນຮັກຂອງລາວ ທີ່ເປັນຄົນຄຣິສຕຽນ, ເຊິ່ງເປັນຮັກຕ້ອງຫ້າມໃນສະໄໝນັ້ນ. ໃນຄືນສຸດທ້າຍກ່ອນຖືກປະຫານ, ນັກບວດວາເລນທາຍໄດ້ສົ່ງຈົດໝາຍຫາຄົນຮັກຂອງລາວ, ຂຽນລົງທ້າຍວ່າ From your Valentine. ເລື່ອງຄວາມຮັກນີ້ໄດ້ກາຍເປັນສັນຍະລັກຂອງຄວາມຮັກ ແລະ ຄວາມເມດຕາ, ເຮັດໃຫ້ວັນທີ 14 ກຸມພານີ້ກາຍເປັນວັນແຫ່ງຄວາມຮັກ ແລະ ມິດຕະພາບຈົນຮອດປັດຈຸບັນ. ອັນເນາະ ແລ້ວກະຢາກໃຫ້ທຸກຄົນທາງບ້ານເອົາໃຈຊ່ວຍແຂກ ແລ້ວກະປ້ານ້ອຍເດີ ທີ່ໄດ້ມາຂໍພອນຄວາມຮັກໃນວັນປີໃໝ່ແບບນີ້ເນາະ. ແລ້ວກະຝາກທຸກຄົນກົດໄລກົດແຊໃຫ້ກັບຂອງພວກເຮົາແດ່ເດີ ແລ້ວຕໍ່ໄປເຮົາອາດຈະມີຂ່າວດີໆມານຳສະເໜີອີກເດີ. ບາຍບາຍ. ບາງທີ EP ຕໍ່ໄປອາດຈະເປັນວ່າແຂກມີແຟນແລ້ວກໍໄດ້. ເອີຍ ໂອເຄ.